ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເດີ. ມື້ນີ້ສາວຕິບເຂົ້າມາໃນເມືອງພີ່ນ້ອງ ກໍຄືເຂົ້າມາງານດອງເນາະ ງານດອງອ້າຍລູກພີ່ນ້ອງ ມາກັບນ້ອງປາ. ເບິ່ງໜ້າຈືດເບິດ ງານຫັ້ນຕອນເຊົ້ານີ້ແຫຼະພີ່ນ້ອງ ຜູກແຂນ ເພາະວ່າເຮົາມາກະອັນນັ້ນສວຍເນາະ ບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງແບບຜູກແຂນຝ່າຍຊາຍນະພີ່ນ້ອງ. ເຂົາເຈົ້າເປີດເພງສຽງດັງຫຼາຍເນາະ ເປັນງານດອງ ມັນບໍ່ຄືຢູ່ບ້ານເຮົານະ ກໍເລີຍບໍ່ໄດ້ຖ່າຍ ຢ້ານແບບມັນມີລິຂະສິດເພງຫັ້ນແຫຼະພີ່ນ້ອງ. ມີແຕ່ຊິມາເຊົ່າຊຸດເນາະ ມື້ນີ້ສາວໆ ມາກັບນ້ອງພອນນຳ. ສະບາຍດີພີ່ນ້ອງແດ່. ສະບາຍດີ. ຊິໄປເຊົ່າຊຸດພີ່ນ້ອງ ເຊົ່າຊຸດໃໝ່ເນາະ ຊຸດໃໝ່ງານດອງນີ້ແຫຼະ. ພີ່ນ້ອງ ສາວພອນ ປິ່ນມາເບິ່ງ ວ້າວ ລອງຊຸດແລ້ວເນາະ ຫຼາຍໆ ຊຸດນີ້ງາມແລ້ວ. ວ້າວ ຊຸດໃໝ່ສາວລາວພີ່ນ້ອງ. ໃສ່ນ້ອງປາເດ ປ້າ ນ້ອງປາກໍເຂົ້າກັບໂຕນະ ເຮົາຕີມສີບົວພີ່ນ້ອງ. ພໍດີງາມເດີ. ສີແດງມັນມີຫຼາຍສີເດີພີ່ນ້ອງ ສີຟ້າ ສີແດງ ນີ້ແຫຼະ ເຮົາໄດ້ສີນີ້ແຫຼະເນາະ ອັນນີ້ແຫຼະເນາະ. ໂອເຄບໍ່? ຄ່ຳນີ້ໄດ໋ນີ້ ຄ່ຳໄວໆ. ສອງຄົນເພິ່ນຊຸດພໍດີເບິດແລ້ວເນາະພີ່ນ້ອງ ຍັງຕັ້ງແຕ່ສາວຕິບ ອັນນັ້ນ ສິ້ນນີ້ພີ່ນ້ອງ ຊຸດຊິປະມານນີ້ ມັນເປັນແບບສີເສື້ອປາດບ່າພີ່ນ້ອງ. ນີ້ ເຮົາບໍ່ທັນແຕ່ງໜ້າເຂົ້າໄປເດີ ລອງຊຸດ ຂ້າງຫຼັງມັນກໍງາມອັນນີ້. ເອົາ ນ້ອງພອນສວຍອີ່ຫຼີພີ່ນ້ອງ ຂະໜາດບໍ່ທັນແຕ່ງນະນີ້ ປີໜ້າໄດ້ແນ່ນອນ ຂະໜາດບໍ່ທັນໄດ້ແຕ່ງນະ ຍັງງາມເລີຍພອນ ຄືກັນກັບຮູບແຕ່ຂ້ອຍຈະເບິ່ງເວີຍ. ເດີພີ່ນ້ອງ ຕອນນີ້ມອບຊຸດແລ້ວ ສາວອາປູ ສາວອາປູ ສາວປານ້ອຍ. ຢ່ານະ ໜ້າມັນຫຼອນນະ. ແມ່ຄ້າກໍໃຈດີ ສວຍອີກພີ່ນ້ອງ ເວົ້ານຳແບບບໍລິການດີ. ຖ່າຍລົງຢູທູບແລ້ວນີ້ ໂປຣໂມດຮ້ານໃຫ້ ຮ້ານຊຸດໄໝລາວພີ່ນ້ອງ. ຜູ້ໃດຢູ່ໃກ້ກະມາເຊົ່າໄດ້ເນາະ ຮ້ານລາວຢູ່ໜ້າສະໜາມແດງ. ໜ້າສະໜາມແດງ ໜ້າສະໜາມແດງ. ຄົນລະພັງພາກເນາະ ພັງ ຫຼັງທະນາຄານເອທີ. ພາກັນມາເຊົ່າຊຸດໄໝ ຊິໄປງານແຕ່ງອ້າຍມື້ອື່ນຕອນແລງ ງານເປັນງານກາງຄືນພີ່ນ້ອງ. ນີ້ບໍ່ເຫັນເຟສຈ້ະເວີຍ. ໂອ້ຍ ແຮງຄັກ. ມື້ນີ້ເປັນງານກາງເວັນ ແຕ່ວ່າສາວຕີບມາແບບພ້າວພີ່ນ້ອງ ມາຂັບລົດຈັກມາກັບນ້ອງປາສອງຄົນ ກໍເລີຍໄປຮອດງານ ມັນກະ ອັນນີ້ ເຂົາເຈົ້າຈັດງານແລ້ວເນາະ ແບບວ່າຜູກແຂນຫຍັງແລ້ວ ມີແຕ່ກິນເຂົ້າ ເຮົາກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າເຂົາເຈົ້າກໍຈົນໄດ້ເປີດເພງແບບກິນເບຍກິນເຂົ້າຫຍັງຫັ້ນແຫຼະ ມັນກໍເລີຍຄົນສ່ວນຫຼາຍ ສາວຕິບກໍເລີຍບໍ່ຖ່າຍຊະ ຊ່ອຍວຽກງານເພິ່ນເນາະພີ່ນ້ອງ. ໄປ ຕອນນີ້ເຮົາໄດ້ແລ້ວເນາະ. ໂດຍ ຂອບໃຈເດີ. ຮຽນກັບເຈ້ເອື້ອຍບໍ່? ໂອເຄ. ບາຍບາຍ ສະໜາບໍ່ມາກໍໄດ້. ແລ້ວກໍສັ່ງ ໂອ້ ເໝິດແລ້ວ. ໂອ້ ມັນໂຍໂຍ່ ແຕ່ຢ່າກົວເນາະ. ບາຍ ໂອ້ ມື້ນີ້ດົກເນາະ. ບາຍ ແມ່ຄ້າສວຍ ແລ້ວໃຈດີມາກ. ສະໜາບໍ່ຕ້ອງມາເດີ ເວົ້າຫຍອກ. ຂ້ອຍຊິມາ ເທິງງາມແລ້ວກໍໃຈດີນຳ. ຂ້ອຍຊິມາເລືອກອີກ ອັນທີ່ຍັງມີອີກຫຼາຍງານຢູ່. ໄປພີ່ນ້ອງ ຢູ່ໃນເດີ ສາມສາວແຕ່ງໜ້າແລ້ວ ເຮັດຜົມແລ້ວ. ໂອເຄ ໄປ ກັບກ່ອນພີ່ນ້ອງ. ພີ່ນ້ອງ ຕັດພາບມາມື້ໃໝ່ເນາະ ເປັນຈັ່ງໃດພີ່ນ້ອງ ຫຼັງຈາກໄປເລືອກຊຸດມາພຸ້ນນະ ເຮົາກັບນ້ອງປາຂ້າງນອກພຸ້ນ ແຕ່ງຕົວກຽມຊິໄປງານແຫຼະ ແຕ່ວ່ານ້ອງພອນແລ້ວກະດິຕາຫັ້ນ ພວກລະບ່າວຍັງໄປ ບໍ່ໄດ້ຍັງແຕ່ເຮົາກັບນ້ອງປາເນາະ ເພາະວ່າແຕ່ງໂຕນຳຫຼັງໝູ່ພີ່ນ້ອງ. ດຽວຊິໃຫ້ເບິ່ງນ້ອງປາມາ. ວ້າວ ນ້ອງປາງາມ ງາມພີ່ນ້ອງ. ມິດແກນໄດ້ນີ້ພີ່ນ້ອງ. ເສື້ອເລືອດຊີເມັນເຕັມພຸ້ນນະ. ນ້ອງປາວ່າຄັ້ງແລກແຕ່ງໂຕແນວນີ້ແມ່ນບໍ່ປາ? ປົກກະຕິບໍ່ໄດ້ແຕ່ງນີ້ນະ. ປ້າ ສວຍອີ່ຫຼີສາວປານ້ອຍ. ໄປພໍ້ກັນຢູ່ງານພຸ້ນເນາະພີ່ນ້ອງ. ຕອນນີ້ກຳລັງຖ້າອ້າຍມາຮັບເນາະ ຂີ່ລົດຈັກໄປບໍ່ໄດ້ ມັນລົມຫຼາຍ ແລ້ວກໍມັນກໍໄກພີ່ນ້ອງ. ພີ່ນ້ອງ ໂອ້ຍ ເປີດອະ ຕອນນີ້ມາຮອດງານແລ້ວເດີ ສາວພອນ. ສະບາຍດີພີ່ນ້ອງ. ເມື່ອວານນີ້ ຄລິບຈາກເມື່ອວານນີ້ເນາະ ໄປເຊົ່າຊຸດ ແຕ່ວ່າຕັດພາບມາເປັນມື້ນີ້ເລີຍເດີພີ່ນ້ອງ. ອັນນີ້ກໍນ້ອງສາວດິຕາເນາະ ເອື້ອຍນ້ອງເພິ່ນນະຫະ ເອື້ອຍນ້ອງສາວພອນ. ດຽວເບິ່ງງານພີ່ນ້ອງ ບັນຍາກາດໃນງານຄົນມາຫຼາຍໆເນາະ. ອັນນັ້ນເຮົາກໍເປັນເຈົ້າພາບພີ່ນ້ອງ ແຕ່ວ່າສາວຕີບມານຳຫຼັງ ເພາະວ່າຄິວແຕ່ງໜ້າມັນຫຼາຍເນາະ. ມີແຕ່ວ່ານ້ອງໄປແຕ່ງຕາເວັນ ຂ້ອຍກັບນ້ອງປາຫັ້ນແຕ່ງຕອນຄ່ຳ ພີ່ນ້ອງກໍເລີຍ ສະແດງຫົວໃຈມາຍັງຄູ່ສົມລົດ ເຊິ່ງໃຫ້ກຽດຊຶມຊັບບັນຍາກາດ ເພື່ອບັດກຳມະສິດ. ທຳກັນເປັນຄູ່ເປັນຄູ່ໄປ ສູ້ໃຜແຟນໃຜ ປ້ອນກັນໄປໃຈເຂີນ ລຳວົງນິຍົມຊົມເຊີຍ ລຳວົງນິຍົມຊົມເຊີຍ ຕາມແບບທີ່ເຄີຍລຳກັນມານານ ຄູ່ນີ້ສົມກັນດີແທ້ ຄູ່ນັ້ນສົມກັນດີແທ້ ຢ່າດ່ວນຜັນແປ ເສໄປເປັນອື່ນ ຈົ່ງຖະໜອມຄວາມຮັກໃຫ້ຢັ້ງຢືນ ຢ່າລຸນແລລຸນລຳທຳຝ່າຝືນ ຮີດຄອງປະເພນີ ມັນຈະສຸກທີ່ສິ້ນໃຈ ລາ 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 ເອົາ ຂໍເຊີນເຈົ້າພາບກ່ຽວກັນ ກ່ຽວກັນແດ່ເດີ. ທຳກັນເປັນຄູ່ເປັນຄູ່ໄປ ສູ້ໃຜແຟນໃຜ ປ້ອນກັນໄປໃຈເຂີນ ລຳວົງນິຍົມຊົມເຊີຍ ລຳວົງນິຍົມຊົມເຊີຍ ຕາມແບບທີ່ເຄີຍລຳກັນມານານ ຄູ່ນີ້ສົມກັນດີແທ້ ຄູ່ນັ້ນສົມກັນດີແທ້ ຢ່າດ່ວນຜັນແປ ເສໄປເປັນອື່ນ ຈົ່ງຖະໜອມຄວາມຮັກໃຫ້ຢັ້ງຢືນ ຢ່າລຸນແລລຸນລຳທຳຝ່າຝືນ ຮີດຄອງປະເພນີ ມັນຈະເສື່ອມເສຍໃຈ ລາ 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 ນິນສະໝອນນ້ອງຫຼ້າ ພໍຊິໄດ້ແດ່ບໍ່ນໍ ຫາກຍັງບໍ່ພຽງພໍຜົນງານອ້າຍ ນັດໝາຍໄວ້ກ່ອນກໍໄດ້ຄົນດີ ໃຫ້ຄອຍຖ້າອີກຈັກປີ ບອກອ້າຍແດ່ຕິ ພໍໄດ້ມີຄວາມຫວັງ. ຂອບໃຈມາລັຍນ້ຳໃຈຈາກເຈົ້າພາບເດີ ທາງອ້າຍບ້ານເຮົາ ກາບຂຶ້ນໄປຫຼາຍໆ ຕື້ກໍແລ້ວກັນວ່າຊັ້ນ. ໂອ້ເດ ໂອ້ເດ ສາວຜູ້ໄທເອີຍ ໂອ້ເດ ສາວຜູ້ໄທເອີຍ. ແມ່ເອີຍ ສາວຜູ້ໄທນັ້ນເອີຍນ້ອງ ໃຫ້ນ້ອງຫົດເອົາສາຈຳ ໄວ້ຈັບເສືອຕ່າງລາໄກ່ ຜູ້ງາມແມ່ເອີຍ. ລອຍເອີຍ ປາຄໍໃຫຍ່ມາຮອດແລ້ວ ປາຄໍໃຫຍ່ມາຮອດແລ້ວ ຢ່າບັງຖິ້ມດອກຄໍເກືອ ຢ່າບັງຖິ້ມດອກຄໍເກືອ ເດີເດີລະເອີຍ. ນາງເອີຍ ສາວຜູ້ໄທນັ້ນເອີຍນ້ອງ ໃຫ້ນ້ອງຫົດເອົາສາລ້ຽງ ເອົາຄວາຍໂຊໄປຖ້າ ຜູ້ງາມເອີຍ. ອີແມ່ກັບອີພໍ່ຊິເມືອແລ້ວພີ່ນ້ອງ ເພາະວ່າຢູ່ໄກເນາະ ຂີ່ລົດ ໃຜລະຂັບລົດ? ບັກງອດບໍ່? ໂອ້ ມາກັບບັກງອດ ບັກງອດມາເອົາເຈົ້າ. ໂອ້ ເພາະວ່າຈະຊິມານອນພີ້. ໂອ້ ອີແມ່ລາວຊິເມືອພີ່ນ້ອງ ເພາະວ່າຢູ່ໄກບໍ່ຢາກປະເຮືອນເນາະ ມີແຕ່ຫຼານສອງຄົນນອນຢູ່ເຮືອນ ລາວຊິອອກເມືອກ່ອນ. ຕອນນີ້ເຂົາເຈົ້າກໍຍັງຟ້ອນຍັງຫຍັງຢູ່ພີ່ນ້ອງ ບັນຍາກາດໃນງານ ເຂົາເຈົ້າຍັງຖ່າຍຮູບຢູ່. ໄປ ໄປ. ເມື່ອຫາ ອ້ພອນມາສະໂລບພີ່ນ້ອງ. ແອມບັງນະ ຂໍຂອບໃຈທຸກທ່ານນະ. ອ້າວ ທຸກຄົນ ໄດ້ເວລາທີ່ທັງຄູ່ສົມລົດຈະໄດ້ຄືນກຳໄລໃຫ້ສະມາຄົມຄົນໂສດ. ຂໍໃຫ້ເພື່ອນໆສະມາຄົມຄົນໂສດທຸກໆທ່ານ ຈົ່ງສົມຫວັງໂຊກດີກັນແລ້ວກັນ. ໃນຂະນະນີ້ຄະນະກຳມະການທ່ານຈະເລີ່ມນັບ ໜຶ່ງເຖິງສາມ. ສະມາຄົມໂສດພ້ອມທີ່ຈະຮັບແລ້ວບໍ່? ຖ້າພ້ອມຂໍສຽງ. ໜຶ່ງ ສອງ ສອງເຄິ່ງ ເພາະວ່າທາງສະມາຄົມໂສດມາບໍ່ທັນໝົດ. ຫຍັບມາອີກເດີ ຫຍັບມາອີກເດີ. ຄະນະກຳມະການເພິ່ນກໍເລີ່ມນັບຄັ້ງທີສອງ ໜຶ່ງ ສອງ ສອງເຄິ່ງ ເກືອບໄດ້. ຄັ້ງນີ້ເປັນຄັ້ງສຸດທ້າຍ ຂໍໃຫ້ສະມາຄົມຄົນໂສດທຸກທ່ານ ຈົ່ງສົມຫວັງໂຊກດີກັນແລ້ວກັນ. ຊ່ອດອກໄມ້ຊ່ອນີ້ເປັນຊ່ອດອກໄມ້ມະຫາສິລິມຸງຄຸນຈາກສອງຈິດສອງໃຈ ລວມກັນເປັນໜຶ່ງອະທິຖານ ຂໍໃຫ້ສະມາຄົມໂສດທຸກທ່ານຈົ່ງໂຊກດີ. ຄະນະກຳມະການເລີ່ມນັບຄັ້ງສຸດທ້າຍ ໜຶ່ງ ສອງ ສາມ ເປັນກະດອກຜັກ ໂອ້ຍ ເປັນສຸພາບບຸລຸດໄດ້ ນີ້ ສຸພາບບຸລຸດໄດ້ນະ. ເຈົ້າ ໂສດຄືເກົ່າພີ່ນ້ອງ. ເອົາ ຂຶ້ນມາ ຂຶ້ນມາ ຜູ້ທີ່ໂຊກດີຂຶ້ນມາຖ່າຍຮູບເນາະ. ເຈົ້າ. ຫຼັງຈາກເພິ່ນຮັບດອກໄມ້ ແບບໂຍນດອກໄມ້ໃຫ້ພີ່ນ້ອງແລ້ວກະຊິມາ ເຈົ້າບ່າວກັບເຈົ້າສາວເພິ່ນຊິມາຟ້ອນເນາະ ເຕັ້ນລຳ ແບບເຂົາເອີ້ນວ່າເຕັ້ນລຳບໍ່ແນວນີ້. ສາວຕີບຊິມາພາກສຽງເອົາເດີພີ່ນ້ອງ ເພາະວ່າຢ້ານເພງມັນຕິດລິຂະສິດເນາະ ເພາະວ່າມັນເປັນເພງພາສາພີ່ນ້ອງ ແບບມ່ວນໆ ໂຣແມນຕິກຫັ້ນນະພີ່ນ້ອງ. ໝູ່ເຈົ້າບ່າວກັບເຈົ້າສາວກະຊິຈັບມືກັນຍ່າງແບບອ້ອມເຈົ້າບ່າວກັບເຈົ້າສາວຢູ່ກາງເນາະ ນີ້ ແບບວ່າ ເຕັ້ນລຳແບບໜ້າຮັກອີ່ຫຼີພີ່ນ້ອງ. ງານຢູ່ໃນເມືອງກໍຊິປະມານນີ້ເນາະ ມີແບບກິນເຂົ້າ ແລ້ວກໍເຈົ້າບ່າວກັບເຈົ້າສາວ ແລ້ວກໍຊິອອກມາຟ້ອນ ຫຼືວ່າເຕັ້ນລຳເນາະພີ່ນ້ອງ. ແລ້ວກໍແຂກຄົນເຂົາກໍຈະ ກໍຊິເຕັ້ນເນາະ. ວ້າວ ເຈົ້າບ່າວກະຫຼໍ່ ເຈົ້າສາວກະງາມເນາະພີ່ນ້ອງ. ເຈົ້າບ່າວເປັນອ້າຍສາວຕີບເດີ. ນີ້ບັນຍາກາດໃນງານກໍຊິປະມານນີ້ເນາະ. ມ່ວນຫຼາຍພີ່ນ້ອງ ແບບແຂກຄົນກໍຫຼາຍໆມາໃນງານ. ຄລິບໃດທີ່ມີລິຂະສິດ ສາວຕີບກໍຊິເອົາມາພາກສຽງເອົາພີ່ນ້ອງ ຖ່າຍໃຫ້ພີ່ນ້ອງເບິ່ງເນາະ. ໂອເຄ ເຮີ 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 Coba si guru, coba, coba si guru. Come on, come on, baby. ງານປິດແລ້ວພີ່ນ້ອງ ຕອນນີ້ແຂກກໍເມືອເບິດແລ້ວເນາະ. ເຮົາກໍຊິພາກັນກັບ ຮອດໂມງເວລາແລ້ວເນາະ ຕອນນີ້ 12 ໂມງປາຍ. ອັນທາງຮ້ານເພິ່ນແບບວ່າເພິ່ນກໍປິດໃຫ້ເນາະ ເພາະວ່າມັນເດິກເລີຍພີ່ນ້ອງ ແຂກເມືອເບິດແລ້ວເນາະ. ໜ້າງານເຮົາກໍຊິປະມານນີ້ ເຮົາຊິເມືອກັບອ້າຍເດີ ອ້າຍສາວຕີບໄປຮັບເອົາຢູ່ເຮືອນນະບ່າວ. ໄປເບິ່ງສາວພອນ. ຂ້ອຍຍັງເມື່ອຍຢູ່ ແຕ່ຂ້ອຍກໍຍັງໄປຕໍ່. ເມົາວ່າອີ່ຫຼ້າ. ບໍ່ໄດ້ເມົາເດີ ບໍ່ໄດ້ເມົາ. ຂະໜາດເມົາກໍຍັງເປັນຕາຮັກຂະໜາດນີ້. ງານຕໍ່ໄປເປັນງານນ້ອງເພິ່ນເດີ. ໂສດອີ່ຫຼ້າ ຕິດຕໍ່ມາໂລດເດີນ້ອງສາວ. ຕິດຕໍ່ມາເດີ ຕິດຕໍ່ມາໄດ້. ລະຫວ່າງນ້ອງປາກັບນ້ອງພອນ ມັກຜູ້ໃດເລືອກມາ ລິບຕານຳ ແຕ່ຄົນສວຍໆ ນ້ອງສາວ 30 ປີກ່ອນພີ່ນ້ອງ. ຢູ່ໃນນີ້ມີແຕ່ສາວຕິບເດີພີ່ນ້ອງ ເປັນເອື້ອຍໝູ່ ເຖົ້າກວ່າໝູ່ອີກ. 30 ປີກ່ອນຈັ່ງຄ່ອຍວ່າກັນ. ຕອນນີ້ນ້ອງເກີດດັງ ຊຸມນີ້ກະເດັ່ນແຕ່ກັບນ້ອງໆເນາະ ເພາະວ່າເຮົາກໍບໍ່ມີໝູ່ຢູ່ບ້ານ. ເຂົ້າດາວຢູ່ນຳກັນເນາະ. ນັ້ນ ເຂົ້າດາວກໍຊິມານຳກັນພີ່ນ້ອງ. ໄປ ເຮົາຊິພາກັນກັບກ່ອນເດີບາດນີ້. ພໍ້ກັນຄລິບໜ້າເດີພີ່ນ້ອງ. ງານດອງ ກຳລັງມາເຈີກັນໃໝ່ຄລິບໜ້າພີ່ນ້ອງ ແວ່ນເບິດກ່ອນ. ອີເຕີນນ້ອງປາ ງານດອງມື້ນີ້ກະຈົບໄປດ້ວຍດີພີ່ນ້ອງ. ໄປ ກັບກ່ອນເດີ. ນ້ອງປາຮູ້ສຶກຈັ່ງໃດມາງານປາກເຊຄັ້ງແລກ? ໂອ້ ມ່ວນເລີຍ. ຄັ້ງແລກຂອງນ້ອງປາທີ່ແຕ່ງໂຕແບບວ່າຈັດເຕັມເລີຍເນາະ. ຄັ້ງແລກທີ່ຂ້ອຍມາງານໃນປາກເຊ ປົກກະຕິຂ້ອຍຊິໄປແຕ່ງານຢູ່ໃນແຖວບ້ານນອກ. ແມ່ນ. ໄປພີ່ນ້ອງ ເຮົາຊິກັບກ່ອນ. ບາຍບາຍ ພໍ້ກັນຄລິບໜ້າເດີ.